ຊິເຮັດຄ້າງອັນນີ້ພີ່ນ້ອງ ຄ້າງໝາກ ຄືຊິແມ່ນໝາກອຶ ເບິ່ງນີ້ຄືຊິແມ່ນໝາກອຶພີ່ນ້ອງ. ໂອ້ ຊິໄປເອົາອັນນັ້ນ ໄປເອົາອັນນ່າ ເຫຼັກພີ່ນ້ອງ ຢູ່ເຮືອນນ້ອຍພຸ້ນ. ມື້ນີ້ອາກາດໂອເຄຢູ່ໄດ໋ພີ່ນ້ອງເອີຍ. ມື້ນີ້ກະເບິ່ງນີ້ມັນກະຄຶ້ມຢູ່ພີ່ນ້ອງ ຄຶ້ມຢູ່ ແຕ່ຮ້ອນໜ້ອຍໜຶ່ງ ພີ່ນ້ອງເອີຍ ຮ້ອນໜ້ອຍໜຶ່ງມື້ນີ້. ຊອກເອົາເຄື່ອງອຸປະກອນໄປເຮັດແຫຼະພີ່ນ້ອງເອີຍ ນີ້ ເພາະວ່າ ວ່າຊິເຮັດຫຼາຍມື້ແລ້ວ ມັນຮ້ອນພີ່ນ້ອງ ສອງມື້ສາມມື້ມາແລ້ວຮ້ອນ. ອອກມານອກກໍບໍ່ໄດ້ ມື້ນີ້ເຮົາກໍໂອເຄພີ່ນ້ອງ ມື້ນີ້ເຮົາກໍອອກມາໄດ້ ໄຄແນ່ໜ້ອຍໜຶ່ງພີ່ນ້ອງເອີຍ ມື້ນີ້. ແລະເຄື່ອງອຸປະກອນຊິເຮັດອັນຄ້າງໂຕນີ້ແຫຼະພີ່ນ້ອງ. ນະ ເບິ່ງໄປນຳກັນລູກຫຼານ. ຊິເອົາໂຕນີ້ແຫຼະ ເອົາຕາໜ່າງໂຕນີ້ໃສ່ພີ່ນ້ອງເອີຍ. ເບິ່ງໄປ ໃສ່ເຫຼັກຫັນໄດ້ພີ່ນ້ອງ ໃສ່ສະກູຫັນ ເພາະວ່າມັນເອົາຫັນແລ້ວ ແລ້ວກໍເອົາເຄືອມັນຂຶ້ນຫັ້ນໄດ້ພີ່ນ້ອງ ເອົາເຄືອ ເອົາເຄືອມັນຂຶ້ນ ໃຫ້ມັນຂຶ້ນເທິງພີ້ໄດ໋ ພີ່ນ້ອງເອີຍ. ນີ້ ເອົາໂຕນີ້ແຫຼະໃສ່ພີ່ນ້ອງ. ນີ້ແຫຼະ ຊິໃສ່ນີ້ແຫຼະພີ່ນ້ອງ ລູກຫຼານເອີຍ. ນີ້ ເຮັດຄົນດຽວກໍຍາກເດ້ພີ່ນ້ອງ ເພາະວ່າມັນບໍ່ມີຜູ້ຈັບຊ່ວຍ. ຫາເຊືອກມັດກ່ອນ ຕ້ອງໃສ່ຫົວໄດ້ພີ່ນ້ອງ. ເອົາເຊືອກແຖວນີ້ແຫຼະມັດພີ່ນ້ອງ. ເຊືອກປາຊະພຸ້ນແລ້ວ ຊິໄປເອົາຢູ່ພຸ້ນອີກພີ່ນ້ອງ. ໃສ່ເຊືອກຈັກໜ້ອຍພີ່ນ້ອງ ລູກຫຼານ. ນີ້ແຫຼະເຊືອກພີ່ນ້ອງ. ແລະໃສ່ເຊືອກໂຕນີ້ ຜູກແຂນຂຶ້ນຊະກ່ອນພີ່ນ້ອງ ມັນຈັ່ງຊິຫັນໄດ້ ເພາະວ່າເຮັດຜູ້ດຽວເດ້ພີ່ນ້ອງ. ນີ້ເດ້ເຊືອກກໍໄດ້. ເນີ້ຍ ແລະແຂນຂຶ້ນກ່ອນແລ້ວພີ່ນ້ອງ ຊັ້ນແລ້ວມັນບໍ່ໄດ້ເດ້ ເພາະວ່າເຮັດຜູ້ດຽວພີ່ນ້ອງເອີຍ ມັນກໍຍາກຢູ່ ເຮັດຫຍັງກໍໄດ້ ມັນຕ້ອງໄດ້ໃຊ້ອັນຫຼາຍໆ ຕ້ອງສອງຄົນ ມັນຈັ່ງສະບາຍພີ່ນ້ອງ ເຮັດຫຍັງກໍໄດ້ ເພາະວ່າຊ່ວຍກັນ ຊ່ວຍກັນອັນນັ້ນເດ້ ຊ່ວຍກັນຈັບເດ້ພີ່ນ້ອງ ຊ່ວຍກັນຈັບ ແລ້ວກໍຜູ້ໜຶ່ງຫັນ ຜູ້ໜຶ່ງຈັບພີ່ນ້ອງ ມັນຈັ່ງຊິໂອເຄ ເຮັດຜູ້ດຽວນີ້ມັນບໍ່ຢາກ ບໍ່ໄດ້ແຫຼະ. ແຕ່ກໍໄດ້ຢູ່ ແຕ່ຫັ້ນຊ້າພີ່ນ້ອງເອີຍ. ນີ້ ເຫັນບໍ່? ໝາເຂົາອອກມາເລີຍ ອອກມາຂີ້ ມັນເຫົ່າແລ້ວເດ້ພີ່ນ້ອງ. ມັນເຫັນເຮົາແລ້ວມັນເຫົ່າ. ໝາພວກນີ້ມັນເປັນແນວນັ້ນໄດ໋ ໝາມັນບໍ່. ເອົາໄປໄລ່ອັນນັ້ນ ເອົາໄປໄລ່ແລ່ນບ້ານເຮົາເບິ່ງ ຊິເປັນແນວໃດ. ຢ້ານເຊົາງາບໆແຫຼະເພິ່ນ ເພາະວ່າມັນສະໜຸກກະເດ້ພີ່ນ້ອງ. ມັນເຄີຍສະໜຸກແຫຼະ. ມັນເຄີຍສະໜຸກສຸຂາແລ້ວ ຊິໃຫ້ມັນໄປທຸກ ມັນກໍ ຫ້ວຍ ຫຍຸ້ງຢູ່ໄດ໋ພີ່ນ້ອງເອີຍ. ເດ້ ໄດ້ແລ້ວເດ້ພີ່ນ້ອງ ບາດນີ້ ມີຫຍັງ ນະ ເຫັນບໍ່? ເອົາເຄືອມັນຂຶ້ນເຂົ້ານີ້ແຫຼະພີ່ນ້ອງ ເຄືອມັນຂຶ້ນນີ້ແຫຼະ. ເດ້ ຮຽບຮ້ອຍ ພີ່ນ້ອງເອີຍ. ເອົາໄມ້ມາຕອກອີກຈັກອັນພີ່ນ້ອງ ຕອກໃສ່ນີ້ ແລ້ວຈັ່ງຈັບຂຶ້ນພີ່ນ້ອງ ມັນຈັ່ງຊິບໍ່ຕີງຫັ້ນນະພີ່ນ້ອງ. ແຕ່ວ່າຄັນເຮົາອັນນັ້ນ ມັນກໍຍັງຕີງຢູ່ໄດ໋ພີ່ນ້ອງ. ເຫັນບໍ່? ໝາເຂົາມັນເຫົ່າ ເຫັນບໍ່ພີ່ນ້ອງ? ເຫັນບໍ່? ໝາ ເຫັນບໍ່ພີ່ນ້ອງ? ເບິ່ງ ຄັນໃຜບໍ່ມັກໝາແລ້ວ ແບບວ່າຢູ່ບໍ່ໄດ້ພີ່ນ້ອງເອີຍ. ໝາພວກນີ້ມັນເຫົ່າແບບບໍ່ໄດ້ອາຍໃຜໄດ້ພີ່ນ້ອງເອີຍ. ໝາດອກ ດອກ ດອກ ພີ່ນ້ອງ ເຫົ່າງຸກງຸກງຸກແລ້ວ. ນີ້ ເອົາ ນີ້ພີ່ນ້ອງ ຕອກໃຫ້ມັນ ຕອກແລ້ວຫັນໃສ່ນີ້ພີ່ນ້ອງ ໃຫ້ມັນແໜ້ນ ບໍ່ໃຫ້ມັນຕີງເດ້ພີ່ນ້ອງ ເພາະວ່າເຮັດບໍ່ໃຫ້ມັນຕີງ ມັນແຂງແກ່ງແດ່ໜ້ອຍໜຶ່ງພີ່ນ້ອງ. ນີ້ ເດ້ ເຫັນບໍ່ພີ່ນ້ອງ? ໂອເຄເລີຍເດ້ ໄດ້ເລື່ອງແລ້ວ ພີ່ນ້ອງເອີຍ. ພີ່ນ້ອງປ້ອງປາຍ ຊິເຮັດຫຼາຍມື້ແລ້ວມັນກໍບໍ່ໄດ້ເຮັດ ເພາະວ່າມັນ ອັນນັ້ນເດ້ ມັນຮ້ອນພີ່ນ້ອງເອີຍ. ມັນຫາກະໂອເຄມື້ນີ້ພີ່ນ້ອງ ເດ້ ເລື່ອງບັດນີ້ ໃຊ້ແຕ່ສອງດອກກໍພໍພີ່ນ້ອງ. ນີ້ ແນ່ ແໜ້ນແລ້ວເດ້ ເຫັນບໍ່? ກໍເອົາເຄືອມັນຂຶ້ນນີ້ພີ່ນ້ອງ ເຄືອມັນຂຶ້ນນີ້. ພີ່ນ້ອງເອີຍ. ທາງຫຼັງກໍຜັກໄດ໋ພີ່ນ້ອງ ຜັກກິນໄດ້ໄດ໋ຫັ້ນໄດ໋. ທາງຫຼັງກໍໄດ້. ນີ້ແຫຼະ ມັນກໍຊິຂຶ້ນມານີ້ແຫຼະພີ່ນ້ອງ. ໂອເຄແລ້ວ ຊ່ຳນີ້ພີ່ນ້ອງ ເຮັດຄັກຫຼາຍ ຍັງຊິມ້າງມັນຢູ່ ມັນຂຶ້ນ ເອົາໝາກມັນແລ້ວກໍມ້າງມັນພີ່ນ້ອງ. ນີ້ເດ້ເຄືອ ເຫັນບໍ່ ເຄືອມັນອອກມາເລີຍນີ້ ຄັນເຮົາບໍ່ເອົາອັນເຂົ້າ ເຄືອຫຍັງອັນນີ້ພີ່ນ້ອງ ຈັກວ່າໝາກບວບປ່າບໍ່ຈັກ ອັນນີ້ຊາເບິ່ງ ເບິ່ງນີ້ຄືໝາກບວບປ່າບໍ່ ບໍ່ ບໍ່ຮູ້ວ່າມັນໝາກຫຍັງ ມັນຂຶ້ນມານີ້. ອ້າວ ໝາກຫຍັງໃຫ້ມັນຂຶ້ນ ແຕ່ວ່າໝາກຫຍັງກໍໃຫ້ມັນຂຶ້ນຊະກ່ອນພີ່ນ້ອງ ແລ້ວຈຶ່ງວ່າກັນພີ່ນ້ອງເອີຍ. ເຫັນບໍ່ ນີ້ເດ້. ເປັນຈັ່ງໃດພີ່ນ້ອງເບິ່ງ ທາງນີ້ກໍຂຽວບໍ່ຄ່ອຍເດ້ພີ່ນ້ອງເອີຍ ຂຽວບໍ່ຢອກໄດ໋ພີ່ນ້ອງ ໂຕນີ້ກໍໄດ້. ນີ້ ຈໍໝາກກໍໄດ້ພີ່ນ້ອງນີ້ ຈໍໝາກໄດ້ ຈໍດອກໄດ້ ເປັນໄດ້ພີ່ນ້ອງເອີຍ ປີນີ້ງາມ ນີ້ກໍໄດ້ພີ່ນ້ອງ. ໂອເຄ ໂຊກດີລູກຫຼານທຸກຄົນ ຊິເລາະເບິ່ງອັນ ໃຫ້ເບິ່ງອັນຕາມສວນນີ້ແຫຼະ. ເດ້ ອັນໝາກຖົ່ວໂຕນີ້ກໍງາມເດ້ພີ່ນ້ອງ ໝາກຖົ່ວອັນແຫຼ້ໆນີ້ກໍງາມ ບໍ່ສະຍ້ອຍຄືກັນ ພີ່ນ້ອງເອີຍ ລູກຫຼານ ຖົ່ວອັນນີ້ງາມ ງາມທຸກຢ່າງເລີຍພີ່ນ້ອງ. ໝາກແຕງກໍງາມ ບໍ່ແມ່ນສະຍ້ອຍຄືກັນ. ນີ້ເຫັນບໍ່ ໝາກຖົ່ວສີອັນ ສີແຫຼ້ນີ້ ເຫັນບໍ່ພີ່ນ້ອງ ໃບມັນປີນີ້ ເບິ່ງໃບມັນກໍຮູ້ ມັນຂຶ້ນ. ໝາກແຕງກໍເປັນໝາກແດ່ໄດ໋ພີ່ນ້ອງເອີຍ ຂຽວກຸ້ມຂຶ້ນໄດ໋ ເບິ່ງ ມາຖ່າຍໃຫ້ເບິ່ງ ເຫັນບໍ່ ຜັກສະຫຼັດກໍງາມພີ່ນ້ອງເອີຍ ປີນີ້ໂອເຄທຸກຢ່າງພີ່ນ້ອງ. ໂອເຄ ພີ່ນ້ອງລູກຫຼານທຸກຄົນ ຖ່າຍໃຫ້ເບິ່ງພີ້ ແຖວນີ້ແຮງພິລຶກພີ້ ໃກ້ຊິ ໝໍເຈໃກ້ຊິໄດ້ຕັດຫຍ້າແລ້ວ. ມື້ວານນີ້ເອົາອັນຝຸ່ນໃສ່ແຖວນະພີ່ນ້ອງ. ໂອ້ ແຖວນັ້ນກໍບໍ່ແມ່ນຂອງຂ້ອຍພີ່ນ້ອງ. ຍາມນີ້ສະອອນ ແຕ່ວ່າມັນຂຽວແລ້ວພີ່ນ້ອງ. ໄດ້ເບິ່ງແດ່ໝາກນີ້ກໍໄດ້ ໝາກອັນນີ້ກໍກິນໄດ້ໄດ໋ນີ້ໄດ໋ພີ່ນ້ອງເອີຍ. ຄັນຢາກນີ້ ສຸກກໍເດ້ນີ້ ແດງ ແດງກໍເດ້ນີ້ ເຫັນນ້ຳລາຍແຕກໄດ໋ນີ້ ເຫັນບໍ່ພີ່ນ້ອງ ແດງໄດ໋ນີ້ ເຫຼືອງເຂົາເດ້ ກິນໄດ້ແລ້ວນີ້ ຊົ່ວຄືອັນໃດ ໝາກຄໍ້ບ້ານເຮົານີ້ໄດ໋ນີ້ພີ່ນ້ອງ. ນີ້ເບິ່ງ ຊິລອງເບິ່ງກ່ອນ. ຊົມ ຊົມ ບໍ່ໄດ້ເລື່ອງພີ່ນ້ອງ. ກົກອັນນີ້ມັນ ຈັກມັນເປັນແນວໃດບໍ່ຮູ້ ມັນບໍ່ແຊບປານໃດພີ່ນ້ອງ. ພຸ້ນກົກຕູ້ນັ້ນ ພຸ້ນ ພີ່ນ້ອງ ທາງພຸ້ນ ພຸ້ນ ຕົ້ນນັ້ນ ບັກອັນນັ້ນ ເດີ່ນເຮືອນຕູ້ນະ ພຸ້ນ ປາດ ເຫັນບໍ່ເນາະ. ຫວານໂຕນັ້ນພີ່ນ້ອງ. ໂອເຄ ໂຊກດີລູກຫຼານທຸກຄົນ ບາຍ.